ສຳລັບເປົ້າໝາຍຂອງຄູເນາະ ຕົ້ນທາງ ແລະ ປາຍທາງນັ້ນສຳຄັນ. ນອກຈາກນັ້ນ ຄູຕ້ອງຮູ້ທິດສະດີການຮຽນຮູ້. ທິດສະດີການຮຽນຮູ້ໃນໂລກໃນປັດຈຸບັນນີ້ມັນມີຫຼາກຫຼາຍ, ນັບແຕ່ຫຼາຍພັນປີກ່ອນ ມາເຖິງວິວັດທະນາການເຖິງປັດຈຸບັນນີ້ ຄູຕ້ອງມີຄວາມຮູ້. ທິດສະດີການຮຽນຮູ້ກໍສາມາດຄົ້ນຫາເບິ່ງໄດ້ຫຼາຍ, ໂດຍສະເພາະຂ້າພະເຈົ້າມີຕົວຢ່າງມາເນາະວ່າ ນັກທິດສະດີທີ່ກ່ຽວພັນກັບການສຶກສານີ້ ໂດຍສະເພາະມີ ຈອນ ດິວອີ ຫັ້ນ, ບີ ເອັຟ ສະກິນເນີ ຣູໂຊ ເອັດວາດ ທອນໄດ ເຫຼົ່ານີ້ເປັນຕົ້ນ. ແລ້ວກໍມີ ມາເຣຍ ມອນເຕສຊີຣີ ບລູມ ອີ່ຫຍັງຕ່າງໆເນາະ ມີຫຼາກຫຼາຍ. ຄູຕ້ອງມີຄວາມຮູ້ທາງດ້ານນີ້ ການສຶກສາແມ່ນຫຍັງ, ທິດສະດີການຮຽນຮູ້ແມ່ນຫຍັງ, ເພາະວ່າການສຶກສາຄືການຮຽນຮູ້ ແລະ ທິດສະດີການຮຽນຮູ້ມັນແມ່ນຫຍັງແດ່, ຄູຕ້ອງມີຄວາມຮູ້ຄວາມເຂົ້າໃຈ ຊອກຫາ. ແປດຂັ້ນຕອນທີ່ສຳຄັນຂອງຄູທີ່ຄວນຮູ້. ໂຕນີ້ກະຜູ້ໃດຟັງໄປນຳ ໂນ້ດໄປນຳກະດີເນາະ. ແປດຂັ້ນຕອນຂອງຄູທີ່ຄວນຮູ້. ອັນທີໜຶ່ງ ກຳນົດເປົ້າໝາຍການສອນ. ເວລາສອນຄູ ຄູຕ້ອງມີຂັ້ນຕອນໃນການກຽມການສອນ. ໂດຍສະເພາະຂໍ້ທີໜຶ່ງແມ່ນກຳນົດເປົ້າໝາຍການສອນ. ສອງ ການວິເຄາະຜູ້ຮຽນ. ສາມ ການອອກແບບຈັດການຮຽນການສອນ. ສີ່ ຈັດແວດລ້ອມບັນຍາກາດ. ຫ້າ ຈັດກຽມແຫຼ່ງຄວາມຮູ້, ພູມປັນຍາ, ເທັກໂນໂລຊີ. ຫົກ ການວັດຜົນ, ການປະເມີນຜົນ. ເຈັດ ວິເຄາະຜົນ. ແປດ ການຮຽນຮູ້ສິ່ງໃໝ່, ສຶກສາຄົ້ນຄວ້າ, ວິໄຈ, ພັດທະນາຕົວເອງ, ປັບປຸງຕົວເອງໃໝ່ຢູ່ຕະຫຼອດເວລາ. ອັນນີ້ເປັນສິ່ງທີ່ສຳຄັນທີ່ຄູຄວນຮູ້ຄວນເຂົ້າໃຈ. ເພາະວ່າເດັກທີ່ຈະເລີນເຕີບໂຕຂຶ້ນມານີ້ ມັນກໍນັບແຕ່ແວດລ້ອມຂອງຄອບຄົວ, ການລ້ຽງດູຜ່ານຄູອາຈານ ແລະ ຍິ່ງທີ່ສຳຄັນ ນະ ປັດຈຸບັນໂລກອິນເຕີເນັດ, ຄວາມຮູ້ທັງໂລກສາມາດຢູ່ໃນເຄື່ອງມືຖືເຄື່ອງດຽວ. ມັນກະເຮັດໃຫ້ສະທ້ອນສັງຄົມໄປໃນຮູບອີກແບບໜຶ່ງ ເພື່ອເປັນປະສົບການຂອງການໃຊ້ຊີວິດໃນອັນຟິວເຈີທີ່ມີ ເຂົາເອີ້ນວ່າ 4.0 5.0 ໂລກແຫ່ງຍຸກໂລກາວິວັດນັ້ນ ຄູຕ້ອງມີການຮຽນຮູ້ສິ່ງໃໝ່ຢູ່ຕະຫຼອດເວລາ. ພັດທະນາແນວຄວາມຄິດຂອງຕົວເອງຢູ່ຕະຫຼອດເວລາ, ມີທັດສະນະຄະຕິຮັບຜິດຊອບໃນຄວາມເປັນມືອາຊີບຂອງຄູ. ແລະ ສິ່ງທີ່ສຳຄັນເວົ້າເລື່ອງວຽກງານສິນລະທຳ ຄຸນນະທຳນີ້ ຄູກະຄວນຮູ້ເນາະ. ທັງເບິດນີ້ ຢາກໃຫ້ເວົ້າວ່າທຸກໆອາຊີບເນາະ ມະນຸດຂອງເຮົານີ້ມີເວລາຈຳກັດ, ເຮົາມີເວລາຈຳກັດ. ເພາະສະນັ້ນ ຄືນັບແຕ່ເຮົາເກີດຕອນຍັງນ້ອຍ, ຮຽນໄວປະຖົມ, ຮຽນມັດທະຍົມ, ເປັນໄວລຸ້ນ, ແລ້ວກະມີຊີວິດວຽກເຮັດການງານ, ແລ້ວກະມີຊີວິດຄອບຄົວ ແລະ ສຸດທ້າຍກະເຂົ້າສູ່ໄວກາງຄົນ ແລ້ວກະຊິກ້າວເຂົ້າໄປສູ່ໄວຊະລາ ອີ່ຫຍັງຕ່າງໆນີ້ ໂດຍລວມແລ້ວໃຊ້ເວລາຢູ່ບໍ່ເກີນ ຄັນຊິເວົ້າແລ້ວ 100 ປີບໍ 80 ປີ ມັນຈຳກັດ. ສະນັ້ນເຮົາຕ້ອງມີເປົ້າໝາຍ, ບໍ່ວ່າເຮົາຊິເຮັດຫຍັງ ເຮົາຕ້ອງມີເປົ້າໝາຍ. ຮັກສາສຸຂະພາບສຳຄັນ, ຮູ້ຈັກລະບຽບວິໄນໃນການໃຊ້ຊີວິດຂອງຕົນຢ່າງລະອຽດ. ເພາະສະນັ້ນ ຄັນເຮົາບໍ່ມີວິໄນໃນຕົວເອງ, ເຮົາບໍ່ເປັນຕົ້ນແບບທີ່ດີໃຫ້ເດັກນ້ອຍລະ ເດັກນ້ອຍເຂົາເບິ່ງເຮົາເນາະ, ເຂົາຕິດຕາມເຮົາ, ເຂົາເອົາຄູນີ້ເປັນໄອດອລຂອງຊີວິດ. ເພາະສະນັ້ນ ເຮົາຕ້ອງມີວິໄນໃນສິ່ງທີ່ສຳຄັນ ແລະ ພົບກັນໃນຄລິບຕໍ່ໄປ.